ວິທະຍຸໂທລະພາບສູນກາງຈີນ ຫຼື CMG ປະຈຳລາວ ໄດ້ຮ່ວມກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເປີດເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ເຊິ່ງຈັດຂຶ້ນທີ່ນະຄອນຫຼວງວຽງຈັນ. ພິທີເປີດເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 29 ຕຸລານີ້ ໂດຍການເຂົ້າຮ່ວມຂອງທ່ານນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍບັນດາຮອງລັດຖະມົນຕີ, ອະດີດການນຳ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນເຂົ້າຮ່ວມ. ເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ໄດ້ເປີດການສາຍຮູບເງົາໃນຄັ້ງນີ້ ເພື່ອເປັນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາຊົນຈີນຄົບຮອບ 76 ປີ ແລະ ສ້າງຜົນງານຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ທີ່ຈະມາເຖິງນີ້. ໃນເທດສະການຮູບເງົາດີເດັ່ນລາວ-ຈີນໃນຄັ້ງນີ້ ມີຮູບເງົາດີເດັ່ນຈີນສອງເລື່ອງ ຄື ສະບາຍດີອີ່ແມ່, ມະນຸດດວງຈັນ. ພາຍຫຼັງມີພິທີເປີດ, ທີມສາຍຮູບເງົາຍັງຈະໄດ້ອອກເດີນທາງໄປສາຍຮູບເງົາຢູ່ສາມແຂວງຂອງລາວ ໂດຍບໍ່ໄດ້ເສຍຄ່າ ຄື ແຂວງຫົວພັນ, ຫຼວງພະບາງ ແລະ ຈຳປາສັກ. ສຳລັບເທດສະການຮູບເງົາໃນຄັ້ງນີ້ ແມ່ນຈັດຕັ້ງປະຕິບັດມາຕັ້ງແຕ່ປີ 2017 ມາຮອດປີ 2025 ຖືວ່າເປັນປີທີ 9 ແລະ ກິດຈະກຳໃນຄັ້ງນີ້ໄດ້ກາຍເປັນສັນຍະລັກທີ່ສຳຄັນໃນການເຊື່ອມຕໍ່ຈິດ ແລະ ເສີມຂະຫຍາຍສາຍພົວພັນທີ່ໃກ້ຊິດກັນລະຫວ່າງປະຊາຊົນດ້ວຍກັນ. ພ້ອມກັນນີ້, ທ່ານ ຫວາງ ຊາງ ອຸປະທູດຊົ່ວຄາວຂອງສະຖານທູດຈີນປະຈຳລາວ ກໍໄດ້ສະແດງຄວາມຍິນດີຕໍ່ການຈັດກິດຈະກຳໃນຄັ້ງນີ້, ໂດຍຮູບເງົາໃນຖານະເປັນຮູບແບບສິລະປະທີ່ປະສົມປະສານທາງດ້ານສາຍຕາ ແລະ ຫູຟັງ ທີ່ມີ